ແຕ່ລະມື້ແຕ່ລະເດ. ແລະ ເຮົາກໍມາຮອດມະຫາວິທະຍາໄລສະຫວັນນະເຂດແລ້ວ ເຂົາກຳລັງຊິຂຶ້ນໄປຊັ້ນ 3. ມື້ນີ້ກໍເປັນມື້ວັນສຸກ ເຊິ່ງທີ່ຈິງນັ້ນແມ່ນໂຮງຮຽນນັ້ນວ່າ ທາງເຮົານັ້ນພັກແລ້ວ ແຕ່ວ່າມື້ນີ້ແມ່ນເຮົາຈະມາເບິ່ງລຸ້ນເອື້ອຍລຸ້ນອ້າຍປີ 4 ຂອງພວກເຮົາ ເພິ່ນປ້ອງກັນບົດຈົບຊັ້ນປີ 4. ເຮົາກໍເລີຍນັດກັນກັບໝູ່ມາພໍ້ກັນຢູ່ທີ່ໂຮງຮຽນ ເພື່ອທີ່ຈະວ່າມາເບິ່ງລຸ້ນອ້າຍລຸ້ນເອື້ອຍເພິ່ນປ້ອງກັນບົດ. ແລະ ເຮົາກໍໄດ້ຂຶ້ນມາຮອດຊັ້ນ 3 ຂອງຕຶກຄະນະພາສາ ແລະ ມະນຸດສາດແລ້ວ ໃຫ້ເຮົາຈະເຂົ້າຫ້ອງເພື່ອໄປເບິ່ງລຸ້ນອ້າຍລຸ້ນເອື້ອຍເພິ່ນກຽມຕົວປ້ອງກັນບົດຈົບຊັ້ນປີ 4. ເຊິ່ງເຮົາເຂົ້າມາຫ້ອງນີ້ເປັນຫ້ອງປ້ອງກັນບົດຂອງພາກພາສາອັງກິດເນາະ ເຊິ່ງລຸ້ນເອື້ອຍລຸ້ນອ້າຍເພິ່ນກຳລັງພຣີເຊັນບົດຂອງເພິ່ນຢູ່ ເຊິ່ງເຮົາກໍເລີຍມານັ່ງຖ້າໝູ່ເພື່ອທີ່ວ່າຈະໄປທີ່ພາກຂອງພວກເຮົາ ນັ້ນກໍຄືພາກວິຊາສື່ສານມວນຊົນ ແຕ່ວ່າຍັງບໍ່ທັນມີໃຜມາ ເຮົາກໍເລີຍມາຈອບເບິ່ງກ່ອນ ຈອບເບິ່ງລຸ້ນອ້າຍລຸ້ນເອື້ອຍເພິ່ນກຳລັງປ້ອງກັນບົດຈົບຊັ້ນ. ແລະ ໝູ່ເຮົາກໍມາຄົບແລ້ວ ພວກເຮົາກໍເລີຍເຂົ້າມາຮ່ວມທີ່ຫ້ອງປ້ອງກັນບົດຈົບຊັ້ນຂອງນັກສຶກສາພາກວິຊາສື່ສານມວນຊົນປີ 4 ນັ້ນກໍຄືລຸ້ນເອື້ອຍຂອງພວກເຮົານັ້ນເອງ. ເຊິ່ງເຮົາກໍມາເບິ່ງໄວ້ເພື່ອວ່າເປັນບົດຮຽນ ແລ້ວກະເປັນແນວທາງໃນການປະຕິບັດຕໍ່ໄປຂອງພວກເຮົາ ເພາະວ່າຕອນພວກເຮົາຂຶ້ນປີ 4 ພວກເຮົາກໍຈະໄດ້ເຮັດບົດໂຄງການຈົບຊັ້ນແບບນີ້ ແລະ ໄດ້ລົງຝຶກງານຢູ່ທີ່ສະຖານທີ່ຝຶກງານ ລົງຕົວຈິງຂອງພວກເຮົາປະມານ 2 ເດືອນ ແລ້ວຈຶ່ງມາຂຽນບົດຈົບຊັ້ນແບບລຸ້ນເອື້ອຍຂອງພວກເຮົານີ້ແຫຼະ ກໍຊິພາກັນຫົວປິ່ນເຕີບຢູ່. ແລະ ນີ້ກໍເປັນພາບບັນຍາກາດພາບລວມຂອງການປ້ອງກັນບົດຈົບຊັ້ນປີ 4 ຂອງນັກສຶກສາສື່ສານມວນຊົນ. ເວລານີ້ກໍຈະເປັນເວລາຄົນສຸດທ້າຍແລ້ວທີ່ວ່າພຣີເຊັນໃນພາກເຊົ້າ ແລ້ວກໍຈະມາຕໍ່ພຣີເຊັນຕໍ່ອີກໃນພາກແລງເວລາ 1 ໂມງ 00 ນາທີ. ແລະ ຈາກນັ້ນເຮົາກໍໄປພັກຜ່ອນກິນເຂົ້າກິນນ້ຳກ່ອນ ຈະມາກິນເຝີ ໝູ່ເຮົາສັ່ງເປັນເຝີນະ. ໂອ້ໂຫ ການປຸງແບບຍອດຢ້ຽມເນາະ. ເອົາ ຊິກິນແລ້ວບໍ? ກ່ອນອື່ນເຮົາກໍຕ້ອງກິນຊີ້ນກ່ອນ ກ່ອນອື່ນເຮົາໄດ້ກິນຊີ້ນນຳຫຼັງເລີຍ. ໂອ້ຍ ໂທດ ໂທດເລີຍ. ຢາກກິນ ກໍໄດ້ກິນແລ້ວ ໃຊ່ ອ້າຍຂອງເຮົາມາ ຫຼັງຈາກທີ່ວ່າກິນເຂົ້າແລ້ວ ກໍຈະມາຕໍ່ດ້ວຍຂອງຫວານນະ ເຂົາຈະ ໂອ້ ມາເສີບໃຫ້ໝູ່ເລີຍນະ. ໝູ່ເຮົານະສັ່ງເປັນຊາຂຽວມັດຊະທີ່ມັນມີຖົ່ວນະ ບໍ່ແນ່ໃຈວ່າເອີ້ນຫຍັງ. ສ່ວນເຮົານະສັ່ງໂຕນີ້ນີ້ ບລູເບີຣີນີ້ນະ ບລູເບີຣີຊັນເດບໍ ຫຼືຫຍັງນີ້ແຫຼະ ເຮົາກໍບໍ່ຈື່ ເຮົາກໍສັ່ງໆໄປເລີຍ. ຈອກໜຶ່ງນີ້ 18,000 ກີບ ເຊິ່ງວ່າສະຖານທີ່ນີ້ແມ່ນວ່າຕັ້ງຢູ່ຕໍ່ໜ້າວິທະຍາໄລຄູຫຼັກ 7 ເດີ ຫຼືວ່າວິທະຍາໄລຄູສະຫວັນນະເຂດນັ້ນເອງ. ຫຼັງຈາກນັ້ນຊ່ວງບ່າຍເຮົາກໍໄດ້ກັບເຂົ້າມາຢູ່ທີ່ໂຮງຮຽນຕໍ່ ແລ້ວກໍເລີຍມາຟັງລຸ້ນເອື້ອຍລຸ້ນອ້າຍເພິ່ນພຣີເຊັນ ຫຼືວ່າປ້ອງກັນບົດຈົບຊັ້ນຕໍ່. ຜູ້ບໍລິໂພກກໍຈະສົນໃຈໃນສິນຄ້າຫຼືບໍລິການທີ່ເປີດ ຫຼັງຈາກທີ່ວ່າລຸ້ນເອື້ອຍລຸ້ນອ້າຍເພິ່ນພຣີເຊັນບົດຈົບຊັ້ນຂອງເພິ່ນແລ້ວ ເພິ່ນກໍໄດ້ສາຍວິດີໂອໂຄສະນາພາກສື່ສານມວນຊົນທີ່ວ່າໄດ້ຕັດຕໍ່ ແລະ ສ້າງຄອນເທັນຂຶ້ນມາເອງ ໃຫ້ພວກເຮົາໄດ້ເບິ່ງ ແລ້ວກະຄູອາຈານໄດ້ຮັບຊົມເນາະ. ໄອໂຟນ 6 ພລັສ. ແລະ ສຳລັບຄລິບນີ້ກໍຈະສິ້ນສຸດລົງພຽງເທົ່ານີ້ເນາະ. ເຮົາຈະມາລາທຸກຄົນດ້ວຍຄລິບຂອງລຸ້ນເອື້ອຍລຸ້ນອ້າຍຂອງເຮົາທີ່ວ່າສະແດງລະຄອນ. ບາຍບາຍ ແລ້ວພົບກັນໃໝ່ຄລິບໜ້າເດີ. ມັນບໍ່ໄດ້ນອນເປັນເດືອນແລ້ວ.